ໃນວັນທີ 30 ມີນາ 2026 ທີ່ຜ່ານມາ, ສຳນັກພິມລາວ ແລະ ສຳນັກພິມຈີນ ໄດ້ຈັດກອງປະຊຸມແລກປ່ຽນບົດຮຽນການຮ່ວມມືວຽກງານຄຸ້ມຄອງສົ່ງເສີມການຈັດພິມ ແລະ ການຈຳໜ່າຍຢູ່ລາວ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ແລະ ທ່ານນາງ ລີ ຢາງ ຮອງຜູ້ອຳນວຍການໃຫຍ່ບໍລິສັດຂາອອກຂາເຂົ້າເອກະສານວິທະຍາສາດເຕັກໂນໂລຊີຈຳກັດ. ທ່ານນາງ ຈັນເພັດ ຄຳຟອງ ໄດ້ກ່າວວ່າ ວຽກງານຄຸ້ມຄອງສົ່ງເສີມການຈັດພິມ ແລະ ການຈຳໜ່າຍຢູ່ລາວ ແມ່ນວຽກງານໜຶ່ງທີ່ນອນຢູ່ໃນພາລະບົດບາດຂອງກົມວັນນະຄະດີ ແລະ ພິມຈຳໜ່າຍ. ໃນໄລຍະຜ່ານມາ ສາມາດຄຸ້ມຄອງ ແລະ ເກັບກຳຂໍ້ມູນຫົວໜ່ວຍທີ່ເຄື່ອນໄຫວວຽກງານຈັດພິມ ແລະ ຈຳໜ່າຍ ປະກອບມີສຳນັກພິມທັງໝົດ 15 ສຳນັກ, ໃນນັ້ນສຳນັກພິມຂອງລັດມີສອງແຫ່ງ, ສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ ແລະ ສຳນັກພິມສຶກສາຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ. ມີສຳນັກພິມຂອງເອກະຊົນ 13 ແຫ່ງ ຕັ້ງຢູ່ນະຄອນຫຼວງວຽງຈັນ ມີ 12 ສຳນັກ ແລະ ຢູ່ຕ່າງແຂວງມີໜຶ່ງສຳນັກ ກໍຄືຢູ່ນະຄອນຫຼວງພະບາງ. ໃນປີ 2025 ມີປຶ້ມມາຂຶ້ນທະບຽນທັງໝົດ 470 ຫົວເລື່ອງ, ແບ່ງເປັນປະເພດຄວາມຮູ້ທົ່ວໄປ 20 ຫົວເລື່ອງ, ປັດຊະຍາ ສາມຫົວເລື່ອງ, ສັງຄົມສາດ 39 ຫົວເລື່ອງ, ສາສະໜາ ຫົກຫົວເລື່ອງ, ພາສາລາວ 146 ຫົວເລື່ອງ, ສິລະປະວິຈິດສິນ ໜຶ່ງຫົວເລື່ອງ, ວັນນະຄະດີ 225 ຫົວເລື່ອງ, ພູມສາດປະຫວັດສາດ 17 ຫົວເລື່ອງ. ສະເລ່ຍແລ້ວປຶ້ມມາຂຶ້ນທະບຽນເກືອບ 60 ສ່ວນຮ້ອຍ ຈະເປັນປຶ້ມສຳລັບເດັກ ກ່ຽວກັບພາສາລາວ ແລະ ວັນນະຄະດີ. ສຳລັບປຶ້ມຜູ້ໃຫຍ່ມີພຽງແຕ່ 40 ສ່ວນຮ້ອຍ ຈະເປັນປຶ້ມບົດຄົ້ນຄວ້າທາງດ້ານວິຊາການ ແລະ ການຄຸ້ມຄອງສົ່ງເສີມວຽກງານພິມຈຳໜ່າຍ. ກອງປະຊຸມຄັ້ງນີ້ທັງສອງຝ່າຍຍັງໄດ້ແລກປ່ຽນວຽກງານການຈັດພິມ ແລະ ການຈຳໜ່າຍ ລະຫວ່າງສຳນັກພິມລາວ ແລະ ຈີນ. ທັງສອງຝ່າຍເຫັນດີຮ່ວມມືທາງດ້ານວຽກງານພິມຈຳໜ່າຍໃນຕໍ່ໜ້າ ລະຫວ່າງສຳນັກພິມລາວ ແລະ ສຳນັກພິມຕ່າງໆຂອງຈີນ. ພ້ອມນີ້ທັງສອງຝ່າຍໄດ້ສະເໜີວຽກງານການພິມ ແລະ ການຈຳໜ່າຍ ເພື່ອໃຫ້ໄດ້ຮັບຮູ້ ແລະ ເຂົ້າໃຈເຖິງສະພາບວຽກງານການພິມຈຳໜ່າຍ, ບັນຫາ, ສິ່ງທີ່ຫຍຸ້ງຍາກ ແລະ ທ້າທາຍຂອງວຽກງານພິມຈຳໜ່າຍຕື່ມອີກ.